ມາຖາມນ້ອງທອງມີກໍຄື ຫຼັງຈາກທີ່ເຮົາມາວານນີ້ເນາະ. ໂດຍ ມາວານນີ້ກໍຖ່າຍຄລິບ ແລ້ວກໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ພີ່ນ້ອງເອີຍເນາະ ກໍຄຸຍກັນ ກໍເລີຍມາຖາມທາງນ້ອງເພິ່ນອີກເພີ່ມເຕີມເນາະ. ຄືຫຼັກໆເພິ່ນນະ ຄືທາງນ້ອງເພິ່ນນີ້ ອາໄສຢູ່ນີ້ນະ ເຜົາຖ່ານເນາະ. ໂດຍ ແລ້ວບໍ່ມີໝ່ອງຢູ່ໝ່ອງເຊົາເປັນຫຼັກເນາະ. ໂດຍ ກະແບບວ່ານອນຢູ່ນີ້ ແລ້ວກະເຜົາຖ່ານຢູ່ນີ້ນະ ວ່າແລ້ວກະເນາະ. ແລະເພິ່ນໃຫ້ມາຖາມວ່າ ຖ້າວ່າໃຫ້ໄປຢູ່ບ້ານຫຼັງໜຶ່ງເນາະ ບ້ານຫຼັງໜຶ່ງທີ່ວ່າຜູ້ໃຫຍ່ເພິ່ນເຮັດເພິ່ນສ້າງໄວ້ໃຫ້ຄົນຄົນໜຶ່ງນີ້ແຫຼະ ແຕ່ວ່າປັດຈຸບັນນີ້ນະເພິ່ນບໍ່ຢູ່ ເພິ່ນບໍ່ຢູ່ແລ້ວ ເພິ່ນແບບວ່າເຮົາ ແຕ່ກ່ອນນະເຮັດໃຫ້ເພິ່ນຊີ້ນະ. ໂດຍ ແຕ່ກ່ອນນະເຮັດໃຫ້ເພິ່ນນະ ບັດນີ້ເພິ່ນບໍ່ຢູ່ເອງບັດນີ້ນະ. ໂດຍ ເຮົາພະຍາຍາມຕາມເພິ່ນມາແລ້ວ ຕາມເພິ່ນມາຢູ່ ເພິ່ນກໍບໍ່ຢູ່ ບໍ່ຢູ່ບໍ່ນອນຊີ້ນະ. ເພິ່ນບໍ່ມັກເນາະ. ແມ່ນ ແຕ່ເພິ່ນກໍບໍ່ຮູ້ວ່າເພິ່ນເປັນຈັ່ງໃດນະ ເຮົາກໍພະຍາຍາມແບບວ່າຢາກໃຫ້ເພິ່ນມາຢູ່ຫັ້ນແລ້ວ ແຕ່ວ່າເພິ່ນກໍບໍ່ມາຊີ້ນະ ເພິ່ນກໍໄປຫານອນຕາມແຄມທາງຕາມຫຍັງຄືເກົ່າຊີ້ນະ. ໃຈບໍ່ມັກ. ບັດນີ້ທາງຜູ້ໃຫຍ່ເພິ່ນກໍເລີຍແບບວ່າ ມັນ ຄັນຊິປະເຮືອນຫຼັງນັ້ນໄວ້ ແບບວ່າປະໄວ້ຊື່ໆ ແບບບໍ່ມີຜູ້ໃດຜູ້ຢູ່ກໍຄືບໍ່ຄັກຊີ້ນະ. ໂດຍ ຄືບໍ່ຄັກ ແບບວ່າຢາກໃຫ້ມີຜູ້ຢູ່ຜູ້ນອນຜູ້ດູແລຢູ່ຫັ້ນແຫຼະ ແບບວ່າ ເພາະວ່າເຄື່ອງຂອງເຮົາອີ່ຫຍັງກັບຕົ້ນໄມ້ຕົ້ນຕອກເຮົາກໍປູກໄວ້ເບິດແລ້ວ ອີ່ຫຍັງກໍຢູ່ຫັ້ນນະ. ໂດຍ ບໍ່ໄດ້ຫົດນ້ຳ ເຮົາຢູ່ແບບຄືຢູ່ນະ ແບບວ່າເປັນແບບຄືເຮົາຢູ່ເຮືອນເຮົານີ້ແຫຼະ ວ່າຊັ້ນຊະເນາະ. ໂດຍ ຢູ່ໄປພີ່ນ້ອງເອີຍເນາະ ເພິ່ນໃຫ້ຢູ່ຊີ້ນະ ຢູ່ແບບວ່າຄືຢູ່ເຮືອນເຮົານີ້ແຫຼະ ເພາະວ່າຢູ່ດູແລ ຫຼືວ່ານຳເຮືອນນຳຊານຫັ້ນນະ ຫົດຕົ້ນໄມ້ຕົ້ນຕອກໄປພີ່ນ້ອງເອີຍ. ແລະເພິ່ນກໍເລີຍໃຫ້ມາຖາມເບິ່ງວ່າເພິ່ນຊິໄປຢູ່ບໍ່ຊີ້ນະ. ມີຄຳຖາມມາຖາມທາງນ້ອງທອງມີພີ່ນ້ອງເອີຍເນາະ. ທາງບ່າວແສນກໍໄດ້ຄຸຍ ຫຼືວ່າໄດ້ປຶກສາກັນກັບທາງຜູ້ຫຼັກຜູ້ໃຫຍ່ແລ້ວເນາະພີ່ນ້ອງເນາະ. ຄຸຍກັນກັບຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ນ້ອງທອງມີນີ້ເພິ່ນຢູ່ໃກ້ເນາະ ໃກ້ກັນ ແຕ່ວ່າເປັນຄົນບ້ານນີ້ເອງເນາະ. ບ້ານທີ່ວ່າດຽວກັນກັບບ້ານບໍ່ສິງຫັ້ນແຫຼະພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍເນາະ ທາງບ່າວແສນເດີນທາງເຂົ້າມາຫານ້ອງທອງມີອີກແລ້ວພີ່ນ້ອງເອີຍເນາະ. ຊ່ວງຕອນແລງໆ ຕອນແລງໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະພີ່ນ້ອງເອີຍເນາະ ທາງບ່າວແສນມີຄຳຖາມມາຖາມທາງນ້ອງທອງມີພີ່ນ້ອງເອີຍເນາະ. ທາງບ່າວແສນກໍໄດ້ຄຸຍ ຫຼືວ່າໄດ້ປຶກສາກັນກັບທາງຜູ້ຫຼັກຜູ້ໃຫຍ່ແລ້ວເນາະພີ່ນ້ອງເນາະ. ຄຸຍກັນກັບຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍພາກັນເຮັດຖ່ານເຮັດຫຍັງຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ພາກັນຖົມຖ່ານ ເຜົາຖ່ານຄືເກົ່າຫັ້ນແຫຼະເນາະ. ພໍດີພີ່ນ້ອງເອີຍ ທາງນ້ອງທອງມີນີ້ເພິ່ນຢູ່ໃກ້ເນາະ ໃກ້ກັນ ແຕ່ວ່າເປັນຄົນບ້ານນີ້ເອງເນາະ. ບ້ານທີ່ວ່າດຽວກັນກັບບ້ານບໍ່ສິງຫັ້ນແຫຼະພີ່ນ້ອງເອີຍເນາະ. ເປັນຄົນບ້ານດຽວກັນ ຄືເຮືອນເນາະ ແບບນີ້ພີ່ນ້ອງເອີຍ. ທາງບ່າວແສນມີຄຳຖາມຊິມາຖາມທາງນ້ອງທອງມີນີ້ເນາະ. ເຮືອນຊານທີ່ວ່າທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງແມ່ເພັດ ແລ້ວກະທາງຜູ້ໃຫຍ່ຫຼາຍໆທ່ານເນາະ ທີ່ວ່າໄດ້ເຮັດໄດ້ສ້າງເຮືອນສ້າງຊານໃຫ້ທາງບ່າວສິງຫັ້ນແຫຼະເນາະ. ແຕ່ວ່າເພິ່ນບໍ່ຢູ່ພີ່ນ້ອງເອີຍເນາະ ເຮັດຈັ່ງໃດເພິ່ນກໍບໍ່ຢູ່ເນາະ. ທາງເຮົາກະພະຍາຍາມຕາມເພິ່ນມາຢູ່ເຮືອນຢູ່ຊານແລ້ວເນາະ ເພື່ອວ່າໃຫ້ມາຮັກສາດູແລເຮືອນຊານຫຼັງນັ້ນ ແຕ່ເພິ່ນກະບໍ່ມາພີ່ນ້ອງເອີຍເນາະ. ທີ່ວ່າຫຼາຍໆຄົນເຫັນວ່າລາວໄປຢູ່ ລາວບໍ່ໄດ້ຢູ່ພີ່ນ້ອງເອີຍເນາະ ລາວບໍ່ໄດ້ຢູ່ຫັ້ນ ຄືລາວຢູ່ແຄມທາງເນາະ ຢູ່ແຄມທາງຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ກະທາງບ່າວແສນກະບໍ່ຢາກເວົ້າຫຍັງຫຼາຍແຫຼະ ແຕ່ວ່າຢາກອະທິບາຍໃຫ້ພີ່ນ້ອງເຂົ້າໃຈເນາະ ເຂົ້າໃຈວ່າ ເຮືອນເນາະ ເຮືອນນີ້ ໃນເມື່ອວ່າເຮືອນນີ້ເຮັດໄວ້ແລ້ວ ແຕ່ບໍ່ມີຄົນຢູ່ເນາະ ເຮົາພະຍາຍາມໃຫ້ລາວມາຢູ່ແລ້ວ ແຕ່ລາວກໍບໍ່ຢູ່ຊີ້ນະເນາະ. ບາດນີ້ທາງຜູ້ໃຫຍ່ ຫຼືວ່າທາງຜູ້ເພິ່ນເຮັດເພິ່ນສ້າງໃຫ້ແຫຼະ ແລະ ເພິ່ນຢາກໃຫ້ມີຜູ້ຢູ່ດູແລ ຫຼືວ່າຫົດຜັກ ຫົດຫຍັງ ຫົດເຄື່ອງປູກຂອງຝັງຢູ່ໃນຫັ້ນແຫຼະ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານເນາະ. ທາງບ່າວແສນກໍເລີຍວ່າຖາມວ່າ ໃນໝູ່ບ້ານນີ້ເນາະ ໃນໝູ່ບ້ານຂອງເພິ່ນນີ້ ເອົາຄົນບ້ານເພິ່ນເອງເລີຍຫັ້ນນະ ພີ່ນ້ອງເອີຍ ໂດຍທີ່ວ່າເຮົາບໍ່ຕ້ອງໄປຍ້າຍຍົກຍ້າຍໃບອີ່ຫຍັງຈັກຢ່າງຊີ້ນະ. ກໍເລີຍຫາເອົາຄົນແຖວບ້ານເພິ່ນນີ້ ຜູ້ທີ່ຂາດແຄນເນາະ ທີ່ວ່າລຳບາກອີ່ຫຼີ ຜູ້ທີ່ຕ້ອງການຢາກຢູ່ຢາກເຊົາອີ່ຫຼີຫັ້ນນະ ພີ່ນ້ອງເອີຍເນາະ. ກະທາງບ່າວແສນກໍໄດ້ຖາມເນາະ ຖາມທາງນີ້ແຫຼະ ພີ່ນ້ອງເອີຍ ປະສານງານຖາມທາງນາຍບ້ານນາຍຫຍັງເພິ່ນເນາະ ວ່າມີຄອບຄົວໃດແດ່ ທີ່ວ່າເພິ່ນລຳບາກທີ່ສຸດອີ່ຫຼີເນາະ. ພໍດີເພິ່ນກະແນະນຳມາທາງນ້ອງທອງມີແຫຼະ ພີ່ນ້ອງເອີຍເນາະ ເພິ່ນມາອາໄສເຜົາຖ່ານຢູ່ນີ້ ແລ້ວກະນອນຢູ່ນີ້ເນາະ ເພິ່ນບໍ່ມີເຮືອນມີຊານຢູ່ຫັ້ນນະເນາະ ກໍເລີຍວ່າມາຖາມມາໄຖ່ເພິ່ນເບິ່ງເນາະ ເພິ່ນກະຖືວ່າເປັນຄົນດຸຄົນໝັ່ນເນາະ ວ່າຊັ້ນຊະເນາະ ກໍເລີຍມາຖາມມາໄຖ່ເບິ່ງ. ແລະ ມື້ນີ້ທາງບ່າວແສນກໍຈະມີຄຳຖາມມາຖາມເພິ່ນ ພີ່ນ້ອງເອີຍເນາະ ວ່າສົມມຸດວ່າໃຫ້ເພິ່ນນີ້ໄປຢູ່ເນາະ ບ້ານຫຼັງນັ້ນ ພີ່ນ້ອງເອີຍ ໄປຢູ່ໄປເຊົາ ໄປຢູ່ໄປນອນນັ້ນແຫຼະ ເພິ່ນຊິໄປບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຈັ່ງໄປຖາມເພິ່ນນຳກັນເນາະ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ຈັ່ງໃດກະຊິໄດ້ຮູ້ໃນຄລິບນີ້ແຫຼະ ພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ທ້ອງຟ້າເປີດໂປ່ງມື້ນີ້ເນາະ ແຈ່ມໃສດີ ພີ່ນ້ອງເອີຍ. ໂຕນີ້ແຫຼະເນາະ ຢູ່ຫຼັງອັນໂຮງເລື່ອຍ ຫຼືວ່າໂຮງເຟີນີເຈີເນາະ ເພາະວ່າໄມ້ຕອກທີ່ວ່າເພິ່ນເອົາມາເຜົານີ້ ຄືເປັນໂຮງເຟີນີເຈີເນາະ ໂຮງງານເຟີນີເຈີທີ່ເພິ່ນຊອຍອອກມາ ແລ້ວກະເອົາມາລຽງມາເຜົາ ພີ່ນ້ອງເອີຍເນາະ. ນີ້ແຫຼະ ແບບນີ້ແຫຼະ ເພິ່ນກະຊິເຜົາໃນນີ້ແຫຼະ ພີ່ນ້ອງເອີຍເນາະ. ໂຕໃດທີ່ວ່າມັນຍັງໄໝ້ບໍ່ເບິດ ມັນກະຊິໄໝ້ໄປເລື້ອຍໆ ນີ້ເນາະ ນີ້ມັນກໍຈະໄໝ້ໄປ ຄວັດໄປນຳ ຈູດໄປນຳ ພີ່ນ້ອງເອີຍ. ຮົ່ມໃກ້ຊິມາຮອດແລ້ວເດ້ນີ້ເນາະ. ໂທ້ ສະບາຍດີເນາະ ນ້ອງທອງມີ ພີ່ນ້ອງເອີຍ. ໂທ້ ເນາະ ຍັງບໍ່ທັນໄດ້ແລ້ວກອງນີ້ເນາະ. ໂຕນີ້ນະ ຄວັດໃໝ່ບໍ່ໂຕນີ້ ຫຼືວ່າແນວໃດນີ້? ແຕ່ໂຕວານນີ້ພຸ້ນບໍ່? ແຕ່ວານນີ້ ໂຕຄວັດເຊົ້ານີ້ນະຢູ່ຫັ້ນ. ເພາະວ່າເຮົາຖ່າຍຜູ້ດຽວເນາະ ຖ່າຍຜູ້ດຽວມັນກໍເລີຍອັນນັ້ນແລ້ວເນາະ. ອ່ະ ໃສ່ໄມເອົາແຈນໄປ ນີ້ໃສ່ເສື້ອເດີ. ກະຊິນັ້ນແລ້ວແດ່ ເພາະວ່າທາງລູກຜົວເພິ່ນກໍໄປເຮັດຄົນລະຢ່າງເນາະ. ໂດຍ. ເພິ່ນກໍເຮັດວຽກຂອງເພິ່ນ. ໂຕນັ້ນນະ ເພິ່ນເຮັດຫຍັງເກາະ ຊອຍໄມ້ບໍ່? ໂດຍ ຊອຍໄມ້ ເຮັດວຽກທົ່ວໄປ. ວຽກທົ່ວໄປ ຊອຍໄມ້ ຊອຍອັນໄມ້ໂຕທີ່ວ່າເພິ່ນເອົາມານີ້ແຫຼະເນາະ. ແມ່ນ. ສ່ວນຫຼາຍຈະເປັນໄມ້ຫຍັງເພິ່ນເອົາມາ? ໄມ້ຊຳສາໄດ໋. ກົກຊຳສາບໍ່? ໂດຍ ຕົ້ນຊຳສາ. ກົກຊຳສານີ້ວ່າແລ້ວກະຖືວ່າເອົາມາເຮັດໄມ້ເປັນເຟີນີເຈີນີ້ໄດ້ເນາະ. ໄດ້ ສ່ວນຫຼາຍມີແຕ່ໄມ້ຊຳສາໄດ໋ ເພິ່ນເອົາມາເຮັດໂຕະເຮັດຕັ່ງ. ຫຍັງລະບາດນີ້? ເພິ່ນຫາກໍມາແຕ່ນາແຊງ. ເພິ່ນກໍມາເຜົາຖ່ານຢູ່ນີ້ຄືກັນ. ບໍ່? ແມ່ນ. ມາແລ້ວກໍຫຼາຍຄອບຄົວຢູ່ ເພິ່ນມາເຜົາຖ່ານຢູ່ນີ້ເນາະ. ຫຼາຍຫັ້ນແຫຼະ ຈັ່ງວ່າ ບາງເທື່ອໄມ້ຕອກຂອກແຈບໍ່ມີຫັ້ນນະ ມັນຫຼາຍຄົນແບບນີ້ແຫຼະ. ບໍ່ໄດ້ໃຜກໍ ຄັນບໍ່ໄດ້ກໍຄືແບບວ່າເພິ່ນ ຜູ້ໃດຊິມາກໍມານະ ວ່າແລ້ວກໍເນາະ. ໂດຍ. ຜູ້ໃດຊິມາເຮັດກໍເຮັດນະ ວ່າແລ້ວກໍ ເພາະວ່າໄມ້ມັນມີ ຖ້າວ່າໄມ້ມີ ຜູ້ໃດມາກໍ ບັດນີ້ໄມ້ບາງເທື່ອມັນບໍ່ພໍກັນເນາະ. ໂດຍ ມັນບໍ່ພໍກັນກໍໄດ້ຖ້າ. ຖ້າວ່າມາຫຼາຍຄົນກໍໄດ້ຖ້າໄດ້ນີ້ເນາະ. ແມ່ນເດ້. ກໍຢ່ານຳກໍຫຼາຍໄດ໋. ບໍ່? ໂດຍ ເພິ່ນມາເຮັດ ມັນກໍມີແບບວ່າໄປເລື້ອຍໆ ແມ່ນບໍ່? ແບບວ່າ ໂດຍ ໄປເລື້ອຍໆ ຜູ້ນັ້ນຜູ້ນີ້ເຂົ້າໄປ ໄປໆມາໆເນາະ. ແມ່ນ ໆ ເພາະວ່າບໍ່ແລ້ວກໍບໍ່ໄດ້ແມ່ນແບບວ່າແບບເປັນຫຼັກໆອີ່ຫຼີນະ ບໍ່ແລ້ວກໍເນາະ. ແມ່ນ ຄັນຊິຢູ່ ເປັນຊ່ວງເນາະ ມີແຕ່ພວກນ້ອງນີ້ແຫຼະ. ບາງຄົນເຂົາກໍມາເຜົາເຕົາໜຶ່ງ ສອງເຕົາ ແລ້ວເຂົາກໍຢ່າ. ຄົນກໍມາເລັກໆນ້ອຍໆ ແລ້ວກໍໄປເນາະ. ມັນບໍ່ໄຫວເພິ່ນວ່າ. ມັນໄຫງ່ ມັນຄວັນນີ້ແຫຼະ ຄວັດມອດເອົານຳໄຟເດ້. ມັນເຂົ້າປອດເຂົ້າດັງເດ້. ວ່າແລ້ວກໍອັນນີ້ຄືຕອນທີ່ວ່າມັນແບບວ່າເຮົານັ້ນແລ້ວນີ້ເນາະ. ແມ່ນ. ນີ້ຕອນທີ່ເຮົາຄອດແລ້ວນີ້ເນາະ. ໂດຍ. ແຕ່ຕອນທີ່ເຮົາເຮັດອີ່ຫຼີນະ ພີ່ນ້ອງເອີຍ ຕອນທີ່ເຮົາ ອັນນີ້ກໍໄດ້ຮ້ອນໄດ໋ ມັນກໍໄດ້ຮ້ອນອີກເນາະ. ໂດຍ. ຂວດອອກມາໃນໄຟແລ້ວກໍຮ້ອນແບບນີ້ແຫຼະ ຈະໄດ້ມາຖອກໄວ້ແບບນີ້. ຊັ້ນແລ້ວກໍໄຟບໍ່ມອດເດ້ຊະ. ກໍຫຼາຍຂັ້ນຕອນ. ຕ້ອງໃຫ້ຮ້ອນອອກກ່ອນແມ່ນບໍ່? ນີ້ກໍຮ້ອນ ແມ່ນໆ ຮ້ອນອີກເທື່ອໜຶ່ງແລ້ວບໍ່ນີ້? ຮ້ອນໄດ້ບໍ່ນີ້? ໂດຍ ຮ້ອນແລ້ວເທື່ອໜຶ່ງອັນນີ້. ຮ້ອນແລ້ວມາຮົມນ້ຳ ຈັ່ງມາຮ້ອນໃສ່ກະສອບ. ວ່າແລ້ວກໍເຮົາຕ້ອງໄດ້ປ້ອງກັນເນາະ. ແມ່ນ. ມັນໄງ່ໄດ໋ພີ່ນ້ອງເອີຍນີ້. ໄງ່ ແລະຂີ້ເລື່ອຍເດ້. ມັນຂີ້ເລື່ອຍ ຄວັນໄດ໋ ຄັນເຮົາບໍ່ແບບວ່າປ້ອງກັນດີໆນີ້ ໂອ້ ຫາກຖ່ານອັນນີ້ນະ ຖ່ານໄມ້ອັນນີ້ນະ ມັນ ໂອ້ ຂີ້ລຸກຄັກເນາະ. ບໍ່ລຸກໄດ໋ອ້າຍ. ຮະ? ບໍ່ລຸກໄດ໋. ບໍ່ ແບບວ່າມັນ ຮະ? ຖ່ານຫົດນ້ຳບໍ່ລຸກ. ມັນກ້າຢູ່ບໍ່? ບໍ່ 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 ໄມ້ປົ່ນນຳ ເອົາໄປດັງເອງມັນກໍຍັງແຕກ ກໍບໍ່ໄດ້ດັງ ເດ້. ເອົາ ວັນນີ້ເພິ່ນເອົາເຂົ້າໄປ ເພິ່ນເອົາໄປໂຮງງານຕໍ່ ໄປ ເຮັດ ໂດຍ ເພິ່ນເອົາໄປໂຮງງານ. ແລ້ວກໍເພິ່ນເອົາໄປເຮັດເຂົ້າໂຮງງານ ແລ້ວກໍເອົາໄປເຮັດອັນວ່າຖ່ານອັດນັ້ນບໍ່? ແມ່ນ ໆ ເອົາໄປແປງຮູບອີກເທື່ອໜຶ່ງ. ໂດຍ. ໂອ້ ແລ້ວກໍເພິ່ນຊິເອົາໄປບົດໃຫ້ມັນມຸ່ນ ແລ້ວເພິ່ນຊິອັດໃໝ່ບາດນີ້ເນາະ. ໂດຍ. ກໍຄືເຮົາເຫັນໃນໂຮງງານນະ ຈະເຫັນເພິ່ນເຮັດຢູ່. ແມ່ນ ເພິ່ນຊິເອົາເຂົ້າໂຮງງານແລ້ວບົດໃໝ່ ແລ້ວອັດອອກມາເປັນກ້ອນ ແໜ້ນກວ່າເກົ່າຫັ້ນນະ. ໂດຍ. ເພາະສະນັ້ນມັນຊິກ້າບາດນີ້. ກໍບໍ່ເຄີຍດັງຈັກເທື່ອໄດ໋ແຫຼະ ເຄີຍເຫັນແຕ່ເພິ່ນຂາຍ. ແຕ່ວ່າເຮົາດັງທຳມະດານີ້ກໍໄດ້ເນາະ. ກໍໄດ້ຢູ່ ມັນມັກບໍ່ຢາກເຮືອງ ບໍ່ກ້າຫັ້ນແຫຼະ. ຄັນແນມວ່າເພິ່ນຊິດັງອີ່ຫຼີ ເຄິ່ງເອົາແບບນີ້ອັນນີ້ເນາະ. ໂດຍ ເພິ່ນກໍແຍກອອກ ເພິ່ນກໍບໍ່ຫົດນ້ຳ ຄັນແນມວ່າເພິ່ນຊິດັງອີ່ຫຼີ. ອໍ ບໍ່ແລ້ວກໍຄັນຄືໃນກໍລະນີເຮົາບໍ່ຫົດນ້ຳນີ້ ມັນຈະບໍ່ເປັນຫຍັງ. ໂດຍ. ເນາະ ພັດເຮົາຫາຍເຂົ້າໂຮງງານ ພັດບໍ່ຫົດນ້ຳ ມັນພັດໄງ່ເດ້ ບາດນີ້ ເຂົ້າປາກເຂົ້າດັງ. ແມ່ນໆ ເພາະວ່າໂຕນີ້ນະ ມັນບໍ່ແມ່ນເຕົາອົບເນາະ. ໂດຍ. ຖ້າວ່າເຕົາອົບນະ ມັນຈະມອດເອງແຫຼະ ມັນຈະບໍ່ມີແບບນີ້ປານໃດພີ່ນ້ອງ. ອັນນີ້ພັດຍາດເອົານຳໄຟໃດ໋. ແບບວ່າໄຟແບບລຸກຢູ່ກັບແບບມອດໂລດ. ໂດຍ ຊີ້ນະເນາະ. ຄັນສົມມຸດບໍ່ຄວັດ ພັດເປັນຂີ້ເຖົ້າບໍ່ໄດ້. ກໍບໍ່ໄດ້ອີກ. ມັນຕ້ອງແບບວ່າໄໝ້ໄປໄດ້ສ່ຳໜຶ່ງ ແລ້ວກໍມອດເອົາ ໂດຍ ໃນໜ້າໄຟເລີຍ. ສົມມຸດວ່າເຮົາກອງສູງໆ ເຮົາຈູດ ເພິ່ນຊິຍຸບລົງສ່ຳໃດສ່ຳໜຶ່ງຫັ້ນນະ. ກໍຈົກໄປຕາມເພິ່ນຍຸບເລີຍແຫຼະ. ທຳປາ ບໍ່ແລ້ວກໍຍັງໄໝ້ຄວັນກຸ້ມຢູ່ທີ່ນີ້ ຄວັນເອົາແລ້ວນະ ບໍ່ແລ້ວກໍເນາະ. ມື້ເຊົ້ານີ້ແຫຼະຈົກກັບບັກຫຼານນະ ໂອ້ຍ ເນາະ ບໍ່ໄດ້ແມ່ນເລື່ອງງ່າຍໆ ເພື່ອຊິໄດ້ຖ່ານ ພີ່ນ້ອງເອີຍເນາະ. ເພາະວ່າບໍ່ແຊນເຄີຍເຮັດຢູ່ແຕ່ກ່ອນນະ ແຕ່ວ່າ ໂດຍ ເຮົາບໍ່ໄດ້ເຮັດແບບນີ້ ເຮັດແບບເຕົາອົບຊີ້ນະ. ແມ່ນໆ ເຕົາອົບແຫຼະ ເຮົາເຮັດເຕົາອົບແບບວ່າເຂົ້າໄປທາງໃນມັນຊີ້ນະ ມັນຈະເປັນຊໍເປັນຊໍເລີຍແຕ່ນັ້ນນະ. ໄມ້ຖ່ານໄມ້ກົມເນາະ. ຖ່ານໄມ້ກົມ ໄມ້ປ່າໄມ້ດົງເດ້. ເຮົາໄປຕັດມາໃຊ້ແຕ່ກີ້ນະ. ເຮົາໃຊ້ເຄີຍເຮັດຢູ່ພີ່ນ້ອງເອີຍ ແຕ່ກ່ອນນະກະ ໂອ້ຍ ແຫຼມຖ່ານນີ້ແຫຼະ ກໍພໍໄດ້ນັ້ນແຫຼະ ແຕ່ວ່າຫາກເພື່ອໄດ້ຄວັດເຕົາໜ້າກໍເບິດອີກແຫຼະເງິນກະ ບໍ່ໄດ້ຫຍັງຊ້ຳ ບໍ່ໄດ້ແຕ່ຊື້ນ້ຳມັນ. ໂອ້ຍເນາະ ເພື່ອໄດ້ຄວັດເຕົາໜ້າ ເພື່ອຊິ ເບິດກ່ອນແຫຼະທາງນີ້ ກໍເບິດກ່ອນແຫຼະ. ໂອ້ຍເນາະວ່າ ແຕ່ກີ້ມີແຕ່ສອບ ເຮົາຂາຍກະສອບນ້ອຍສ່ຳນີ້ກະ 10 ປາຍພັນຄືກັນ 12,000 10,000 ແຕ່ກີ້ນະ. ໂດຍ. ເພິ່ນກະຕັ້ງແຕ່ນ້ອງເຮັດມາ 12,000 ຫາກະເຕົານີ້ແຫຼະ ເພິ່ນມາແຈ້ງຂຶ້ນ ເພິ່ນວ່າຊິຂຶ້ນໃຫ້ 14,000. ອໍ ກະວ່າຊິຢ່າບືນໄປເຖົ້າເອີຍ ກໍເວົ້າກັບຜູ້ນັ້ນ ຢ້ານເຮົາຢ່າໄປກໍ ຊິໄປເຮັດຫຍັງເຖົ້າເອີຍ ຢ່າມັນວ່າບືນໄປວ່າ. ມັນເມື່ອຍແຮງເດ້ສັດ. ໂດຍ. ມັນຄືເວົ້ານີ້ແຫຼະ ໂລກຜູ້ຍິງ ນ້ອງກັບຜູ້ຍິງ ບາງເທື່ອກໍຍົກໄມ້ແຖວນີ້ແຫຼະຂຶ້ນ ມັນພັດໜັກແຮງ ເຮັດສ່ຳເຮົາເຮັດໄດ້ເນາະ. ແມ່ນ. ກໍເລີຍວ່າບືນໄປກ່ອນເຖົ້າເອີຍ ເພິ່ນຂຶ້ນລາຄາໃຫ້ແລ້ວວ່າ. ເຮັດໄປເດ້ເນາະ ພໍໄດ້ໃຊ້ຈ່າຍໄປພີ່ນ້ອງເອີຍ. ໂດຍ ຍາມບໍ່ທ່ວງບໍ່ທັນ ພັດພໍໄດ້ໄປຫາເພິ່ນ. ເອົາ ພີ່ນ້ອງເນາະ ມື້ນີ້ກະທາງບໍ່ແສນເຂົ້າມາ ມື້ນີ້ກະມາຖາມມາໄຖ່ທາງນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ເພາະວ່າວານນີ້ເຂົ້າມາ ກະມາຖາມໄຖ່ທາງຄອບຄົວເພິ່ນວ່າເປັນມາຈັ່ງໃດ ມາຖາມເພິ່ນເພີ່ມເຕີມອີກມື້ໜຶ່ງກ່ອນເນາະ. ມື້ນີ້ກະມີຄຳຖາມໜຶ່ງເນາະ ຊິມາຖາມທາງອັນນ້ອງທອງມີ ພີ່ນ້ອງເອີຍເນາະ. ໂດຍ ຫຼືວ່າເພິ່ນອາໄສຢູ່ນີ້ແຫຼະເນາະ. ຂີ້ຝຸ່ນ ປ້າ ໂຕມັນໄງ່ເດ້ນີ້ເນາະ. ມັນໄງ່ກັນ ມັນລົມຍາມມື້ເຊົ້າ ນ້ອງຈະວ່າບໍ່ໄດ້ລົງມາຫາຍ ລົມແຮງ. ພີ່ນ້ອງເອີຍ ມີຄຳຖາມມາຖາມນ້ອງທອງມີ ກໍຄື ຫຼັງຈາກທີ່ເຮົາມາວານນີ້ເນາະ. ໂດຍ ມາວານນີ້ກະ ຖ່າຍຄລິບ ແລ້ວກະໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ພີ່ນ້ອງເອີຍເນາະ ກະຄຸຍກັນ ກະເລີຍມາຖາມທາງນ້ອງເພິ່ນອີກເພີ່ມເຕີມເນາະ. ຄືຫຼັກໆເພິ່ນນະ ຄືທາງນ້ອງເພິ່ນນີ້ ອາໄສຢູ່ນີ້ນະ ເຜົາຖ່ານເນາະ. ໂດຍ. ແຕ່ບໍ່ມີໝ່ອງຢູ່ໝ່ອງເຊົາເປັນຫຼັກເນາະ. ໂດຍ. ກະແບບວ່ານອນຢູ່ນີ້ ແລ້ວກະເຜົາຖ່ານຢູ່ນີ້ນະ ວ່າແລ້ວກະເນາະ. ແລະເພິ່ນໃຫ້ມາຖາມວ່າ ຖ້າວ່າໃຫ້ໄປຢູ່ບ້ານຫຼັງໜຶ່ງເນາະ ບ້ານຫຼັງໜຶ່ງທີ່ວ່າຜູ້ໃຫຍ່ເພິ່ນເຮັດເພິ່ນສ້າງໄວ້ໃຫ້ຄົນຄົນໜຶ່ງນີ້ແຫຼະ ແຕ່ວ່າປັດຈຸບັນນີ້ນະເພິ່ນບໍ່ຢູ່ ເພິ່ນບໍ່ຢູ່ແລ້ວ ເພິ່ນແບບວ່າເຮົາ ແຕ່ກ່ອນນະເຮັດໃຫ້ເພິ່ນຊີ້ນະ. ໂດຍ. ແຕ່ກ່ອນນະເຮັດໃຫ້ເພິ່ນນະ ບັດນີ້ເພິ່ນບໍ່ຢູ່ເອງບັດນີ້ນະ. ໂດຍ. ເຮົາພະຍາຍາມຕາມເພິ່ນມາແລ້ວ ຕາມເພິ່ນມາຢູ່ ເພິ່ນກໍບໍ່ຢູ່ ບໍ່ຢູ່ບໍ່ນອນຊີ້ນະ. ເພິ່ນບໍ່ມັກເນາະ. ແມ່ນ ແຕ່ເພິ່ນກໍບໍ່ຮູ້ວ່າເພິ່ນເປັນຈັ່ງໃດນະ ເຮົາກໍພະຍາຍາມແບບວ່າຢາກໃຫ້ເພິ່ນມາຢູ່ຫັ້ນແລ້ວ ແຕ່ວ່າເພິ່ນກໍບໍ່ມາຊີ້ນະ ເພິ່ນກໍໄປຫານອນຕາມແຄມທາງຕາມຫຍັງຄືເກົ່າຊີ້ນະ. ໃຈບໍ່ມັກ. ບັດນີ້ທາງຜູ້ໃຫຍ່ເພິ່ນກໍເລີຍແບບວ່າ ມັນ ຄັນຊິປະເຮືອນຫຼັງນັ້ນໄວ້ ແບບວ່າປະໄວ້ຊື່ໆ ແບບບໍ່ມີຜູ້ໃດຜູ້ຢູ່ ຢູ່ກໍຄືບໍ່ຄັກຊີ້ນະ. ໂດຍ. ຄືບໍ່ຄັກ ແບບວ່າຢາກໃຫ້ມີຜູ້ຢູ່ຜູ້ນອນຜູ້ດູແລຢູ່ຫັ້ນແຫຼະ ແບບວ່າ ເພາະວ່າເຄື່ອງຂອງເຮົາອີ່ຫຍັງກັບຕົ້ນໄມ້ຕົ້ນຕອກເຮົາກໍປູກໄວ້ເບິດແລ້ວ ອີ່ຫຍັງກໍຢູ່ຫັ້ນນະ. ໂດຍ. ບໍ່ໄດ້ຫົດນ້ຳ ເຮົາຢູ່ແບບຄືຢູ່ນະ ແບບວ່າເປັນແບບຄືເຮົາຢູ່ເຮືອນເຮົານີ້ແຫຼະ ວ່າຊັ້ນຊະເນາະ. ໂດຍ. ຢູ່ໄປພີ່ນ້ອງເອີຍເນາະ ເພິ່ນໃຫ້ຢູ່ຊີ້ນະ ຢູ່ແບບວ່າຄືຢູ່ເຮືອນເຮົານີ້ແຫຼະ ເພາະວ່າຢູ່ດູແລ ຫຼືວ່ານຳເຮືອນນຳຊານຫັ້ນນະ ຫົດຕົ້ນໄມ້ຕົ້ນຕອກໄປພີ່ນ້ອງເອີຍ. ແລະເພິ່ນກໍເລີຍໃຫ້ມາຖາມເບິ່ງວ່າເພິ່ນຊິໄປຢູ່ບໍ່ຊີ້ນະ. ຢູ່ນີ້ນະ ທາງນ້ອງຮູ້ບໍ່? ເຄີຍເຫັນບໍ່? ບ້ານຢູ່ນີ້ນະ ອັນ ໂອ້ຍ ໜັກ. ຢູ່ສວນອ້ອຍນີ້ນະ ຢູ່ໃກ້ຂ້າງສວນອ້ອຍທາງລົງໄປນີ້ນະ. ບໍ່ຄ່ອຍໄດ້ໄປເດ້ ອ້າຍເອີຍ. ບໍ່ໄດ້ເຫັນບໍ່? ໂດຍ ບໍ່ໄດ້ດີແຕ່ເຕົາຖ່ານ. ເອີ ບໍ່ໄດ້ດີແຕ່ເຕົາຖ່ານເນາະ. ໂດຍ ບໍ່ໄດ້ໄປ. ຄັນໄປກໍຊິໄປແຕ່ທາງນີ້ ຄັນວ່າໄປຫາຢູ່ຫາກິນ ໄປໄດ້ເສັ້ນນີ້ບໍ່? ໂດຍ. ແຕ່ຍັງບໍ່ເຄີຍເຫັນເນາະ. ໂດຍ ໂດຍ ບໍ່ເຄີຍເຫັນ. ເອີ ແຕ່ຍັງບໍ່ເຄີຍເຫັນເນາະ. ໂດຍ. ຄັນວ່າເພິ່ນ ອັນຄືວ່າທາງນ້ອງແບບວ່າ ເອີ ຂາດໝ່ອງຢູ່ໝ່ອງເຊົາເປັນຫຼັກເປັນແຫຼ່ງຊີ້ນະ. ໂດຍ. ທາງຜູ້ໃຫຍ່ເພິ່ນກະວ່າຈະລອງຖາມລາວເບິ່ງ ຄັນວ່າລາວຊິໄປຢູ່ກະພາໄປເບິ່ງກ່ອນຊີ້ນະ. ໂດຍ ໂດຍ. ພາໄປເບິ່ງໝ່ອງຢູ່ໝ່ອງເຊົາກ່ອນວ່າ ເອີ ຊິຢູ່ບໍ່ ຫຼືວ່າຈັ່ງໃດ ກະຂຶ້ນຢູ່ກັບທາງນ້ອງເອງ ວ່າຊັ້ນຊະ. ໂດຍ ໂດຍ. ເອີ ເຮົາກໍຕ້ອງມາຖາມຜູ້ຢູ່ຊະກ່ອນໄດ໋ເນາະ. ຢູ່ຫັ້ນແຫຼະ ອ້າຍເອີຍ ສາທຸ ຍໍມືແລ້ວ ມີໝ່ອງຢູ່ໝ່ອງເຊົາ. ເອີ ຈັ່ງວ່າຢາກມາຖາມເບິ່ງກ່ອນຊີ້ນະ. ໂດຍ. ກະຄັນຄືວ່າ ແຕ່ວ່າເລື່ອງ ຄັນສົມມຸດວ່າເຮົາໄປຢູ່ພຸ້ນນີ້ ກໍໄດ້ທ່ຽວເອົາແຫຼະເນາະ ໄດ້ທ່ຽວເອົາແຫຼະ. ເຂົ້າມາເຮັດວຽກກະ ເອີ ກະຊິໄດ້ເຮັດຫັ້ນແຫຼະເນາະ ອ້າຍເນາະ. ຮະ? ກະຊິໄດ້ເຮັດແຫຼະເນາະ ວຽກເນາະ. ເອີ ກະຊິໄດ້ເຮັດຄືເກົ່າແຫຼະ. ໂດຍ ກະຊິໄດ້ເຮັດຄືເກົ່າ. ເອີ ເຮົາໄປຢູ່ໄປນອນຢູ່ຫັ້ນ ເພາະວ່າເຮົາ ເອີ ມີໝ່ອງຢູ່ແບບເປັນຫຼັກເປັນຫຍັງເຮົາຊີ້ນະ ເປັນໝ່ອງເຮົາຢູ່ເຮົາເຊົາແບບເປັນຫຼັກເປັນແຫຼ່ງຊີ້ນະ. ສົມມຸດວ່າໄດ້ໄປຢູ່ພຸ້ນເນາະ ໄດ້ມາເຮັດວຽກຢູ່ພີ້ ກໍສົມມຸດວ່ານ້ອງຍັງໄດ້ເຜົາຖ່ານຢູ່ ກໍອາໄສເພິ່ນຜູ້ຢູ່ນີ້ແຫຼະເບິ່ງໃຫ້. ໄດ້ຢູ່ແມ່ນບໍ່? ໂດຍ ກໍອາໄສກັນຢູ່ ກາງເວັນນະເຮົາເບິ່ງເອງຫັ້ນນະ ກາງຄືນແລ້ວເພິ່ງເພິ່ນ. ອໍ ອໍ ຊັ້ນກໍໄດ້ເນາະ. ໂດຍ. ເພາະວ່າຖ້າວ່າກໍທ່ຽວເອົາ ລົດຂີ່ໄດ້ມີຢູ່ບໍ່? ລົດຂີ່ລົດຫຍັງ? ລົດຂີ່ນີ້ກໍໃຊ້ລົດເພິ່ນ ອ້າຍເອີຍ. ອໍ ກໍວ່ານ້ອງກໍຄຶດຢູ່ໄດ໋ ຄະແນນວ່າໄດ້ໄປຢູ່ພຸ້ນ ພັດໄດ້ສົ່ງລູກ ອັນນີ້ກໍຍ່າງໄປ ໄດ້ສົ່ງລູກໄປໂຮງຮຽນໄດ໋. ເອີ ໄກແທ້ບໍ່ນະ? ໄກເຕີບແລ້ວ ໂຮງຮຽນຢູ່ເທິງພຸ້ນ. ບາງມື້ເພິ່ນກໍຖາມ ແມ່ເອີຍ ອ້າຍລອຍຂາເດ້ ເພິ່ນວ່າຍ່າງໄປ. ຄືວ່າມັນມີທາງລັດລົງໄປບໍ່ຢູ່ນີ້ເນາະ? ບໍ່. ທາງລັດລົງໄປນີ້ບໍ່? ມັນອາດຈະມີທາງລັດລົງຢູ່ແຖວນີ້ ຖ້າເຮົາບໍ່ຕ້ອງໂຄ້ງໄປຮອດພຸ້ນນະ. ຖ້າມັນມີທາງລັດກໍຖືວ່າບໍ່ໄກ ຖ້າເຮົາຍ່າງໄປນີ້. ບໍ່ ບໍ່ມີໄດ໋ ຄັນຈະມີທາງ ມັນກໍຊິລົງໄປພຸ້ນໄດ໋ ມັນຊິມີເຮືອນຄົນອີກຫຼັງໜຶ່ງຢູ່ພຸ້ນ ຊິລົງໄປຊື່ເລີຍ. ເອີ ເອີ ນ້ອງເຄີຍໄປຮັບຈ້າງໂລກາເຂົາ ເຂົາຊິພານ້ອງໄປທາງເສັ້ນນີ້ແຫຼະ ຂຶ້ນໄປພຸ້ນ ມັນຫຼາຍແຍກອີ່ຫຼີໄດ໋ແຫຼະ. ເອີ ມັນມີຫຼາຍເສັ້ນ ມາແລ້ວກໍມັນເປັນອ່າງແລ້ວກໍເນາະ. ໂດຍ. ເຮົາໄປຮອດແລ້ວກໍມັນກໍກວ້າງໄປອີກແມ່ນບໍ່? ໂດຍ ມັນກໍມີຫຼາຍເສັ້ນ ກໍລັດເລາະສວນອ້ອຍໄປອີກຫັ້ນນະ. ອໍ ມັນເປັນທາງຫຼາຍເສັ້ນ. ອ້ອຍມັນກໍຫຼາຍປ່າຄືກັນເດ້ເນາະ. ຫຼາຍໄດ໋ ເຕັມເລີຍໄດ໋. ເອົາ ກໍຍັງບໍ່ທັນໄດ້ນັ້ນຈັ່ງໃດພີ່ນ້ອງເອີຍ ມີແຕ່ວ່າຄັກແທ້ກໍຊິພາໄປເບິ່ງກ່ອນເນາະ. ໂດຍ ການຕັດສິນໃຈກໍໃຫ້ທາງເຈົ້າຫັ້ນແຫຼະ ຄັນວ່າແບບວ່າໃຫ້ພາໄປເບິ່ງກ່ອນຊີ້ນະ. ໂດຍ. ກະຂຶ້ນຢູ່ກັບທາງເພິ່ນ ຄັນເພິ່ນວ່າຊິໄປ ໂອເຄ ກະຈັ່ງວ່າກັນອີກເທື່ອໜຶ່ງຫັ້ນນະ. ຕ້ອງມາຖາມໄຖ່ເບິ່ງກ່ອນເນາະ. ໂດຍ. ດຽວຊິພາໄປເບິ່ງຈັກມື້ກ່ອນພີ່ນ້ອງເອີຍ. ພາໄປເບິ່ງໄປຫຍັງ ແລ້ວກະວ່າໝ່ອງນີ້ໝ່ອງນີ້ຊີ້ນະ. ກະບໍ່ໄກປານໃດດອກພີ່ນ້ອງເນາະ. ຄືວ່າແລ້ວ ຄັນເຮົາຍ່າງມັນກໍໄກເນາະ ໄອ້ຂີ່ລົດມັນກໍທຳມະດາ. ວິດບ້ານບໍ່? ຮະ? ວິດບ້ານໄປບໍ່? ຢູ່ໃສນະພີ່ນ້ອງເອີຍ? ຮູ້ຈັກພໍ່ວຽງບໍ່? ລຸງວຽງບໍ່? ພໍ່ວຽງຊື່ລາວນະ. ເຄີຍໄດ້ຍິນຊື່ເພິ່ນຢູ່. ຫາກຮູ້ແຕ່ເຮືອນເພິ່ນຢູ່ໃນບ້ານພີ້ໃດ໋. ແຕ່ວ່າຢູ່ຫັ້ນນາເພິ່ນນະ. ບໍ່? ດິນນະເປັນດິນຂອງເພິ່ນ ດິນຂອງພໍ່ວຽງຫັ້ນແຫຼະ ແຕ່ບັດນີ້ນະ ເຮົາໄປຊື້ຢູ່ຫັ້ນ ເຮົາໄປຊື້ຢູ່ຫັ້ນແຫຼະ ເຮັດເຮືອນຢູ່ຫັ້ນຫຼັງໜຶ່ງຊີ້ນະ. ບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່? ຄິດບໍ່ອອກ ບໍ່ເຄີຍໄປເດ້. ຊິພາໄປ ດຽວຊິພາໄປເບິ່ງກ່ອນເນາະ. ໂດຍ ຈັກມື້ພຸ້ນແຫຼະ ດຽວວ່າຊິພາໄປເບິ່ງ ແລ້ວກະມື້ນີ້ກໍມາຖາມເພິ່ນກ່ອນຫັ້ນນະ ວ່າຄັນວ່າໄປ ຊະວ່າມື້ໃດໄປ ກໍວ່າຊິເຂົ້າມາ ກໍພາກັນເຂົ້າໄປເບິ່ງຫັ້ນນະ. ໂດຍ ໂດຍ. ເຂົ້າໄປເບິ່ງລາດລາວເບິ່ງກ່ອນເນາະ. ໂດຍ. ຊິພາໄປເບິ່ງວ່າເປັນຈັ່ງໃດຫັ້ນນະພີ່ນ້ອງເອີຍ. ເພາະວ່າບາງຢ່າງມັນກະມີຄົບເບິດຫັ້ນແຫຼະ ເຮົາເຮັດເຮົາຫຍັງໄວ້ຫັ້ນກະ ຄືຜູ້ໃຫຍ່ເພິ່ນກະຊ່ອຍເຮັດເບິດ ຄົບເບິດທຸກຢ່າງວ່າຊັ້ນຊະເນາະ. ໂດຍ. ນຳເຮືອນນຳຊານມີຫຍັງກະມີແຕ່ວ່າໄປຢູ່ໄປນອນ. ເອົາຫຍັງນະ ມັນຕິດບໍ່? ເກາະແລ້ວບັດນີ້. ດຶງອອກເລີຍ ບໍ່ເປັນຫຍັງ. ໄດ້ບໍ່ອ້າຍ? ມັນເປັນເຫຼັກ. ຄືມັນຊິເກາະຄັກແທ້ບັດນີ້. ນັ້ນແຫຼະ ເປັນຫຍັງເນາະ ເບິ່ງກ່ອນ ແຕ່ວ່າເຮົາກະມາຖ່າຍ ຫຼືວ່າມາແຈ້ງ FC ເພິ່ນກ່ອນເນາະ ຫຼືວ່າແຈ້ງທາງພໍ່ແມ່ພີ່ນ້ອງທີ່ວ່າເພິ່ນຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຄືເຮືອນລະກະເຮົາກະຢາກ ຊິວ່າແນວໃດເນາະ ມັນເຮືອນບໍ່ມີຄົນຢູ່ເນາະ ມັນກະເປັນວາເວຢູ່ແບບໜຶ່ງຫັ້ນແຫຼະ. ສ້າງເຫິງແລ້ວບໍ່ລະອ້າຍ? ເຮືອນນະບໍ່? ໂດຍ. ກະຊ່ວງແລ້ວ ກຳລັງແລ້ວ ຊ່ວງເບິ່ງ ຊ່ວງຊິເບິດຝົນນີ້ແຫຼະ. ບໍ່? ແລ້ວໝ່ອງຊ່ວງຊິເບິດຝົນນີ້. ສະເພາະນ້ອງຈະບໍ່ເຄີຍເຫັນຊະ. ກະຊ່ວງອັນຮັບຈ້າງກ່ຽວເຂົ້ານະກະກາຍໄປຢູ່ໃດ໋. ກາຍຂຶ້ນເມືອທາງພຸ້ນ. ມັນຊິເປັນເຮືອນຫຼັງສີຟ້າໆດອກ ສີຟ້າໆ ຢູ່ຂ້າງສວນອ້ອຍນະ. ບໍ່ ຫຼືວ່າເຫັນບໍ່ນ້ອງ? ຈື່ບໍ່ໄດ້ບໍ່? ແຄມເຜົາອ້ອຍເຂົາບໍ່? ວ່າຢ້ານວ່າພວກອັນສວນອ້ອຍເຂົາມາຕັ້ງແຄມຫັ້ນນະ. ຫັ້ນບໍ່? ຫາເຄີຍເຫັນຢູ່ແມ່ນບໍ່? ຊິເຫັນແວບໆຢູ່ດອກ. ແຕ່ວ່າເຮົາກໍບໍ່ໄດ້ສັງເກດເດ້ເນາະ. ໂດຍ ກໍບໍ່ຄິດນະ ຢ້ານວ່າອັນຄົນໃນເມືອງເພິ່ນມາເຮັດສວນອ້ອຍ ສວນອັນນັ້ນ ແລ້ວເພິ່ນມາປຸກກະຕູບຢູ່ຫັ້ນນະ. ມາເຜົາອ້ອຍເພິ່ນບໍ່? ໂດຍ ແມ່ນຢູ່ ເພິ່ນອັນເຜົາອ້ອຍເພິ່ນບໍ່ວະ? ກໍຄືເຄີຍກາຍໄປຢູ່ຫັ້ນນະ. ຈັກວ່າແມ່ນຢູ່ຈັກຊະເນາະ. ຢ້ານຢູ່ເດ້. ໂອ້ຍ ວ່າເວົ້າຢູ່ ໄປກັບອັນນ້າສາວໄພຫັ້ນແຫຼະ. ເຖົ້າເອີຍ ວ່າເຂົາມາຕັ້ງແຄມເຜົາອ້ອຍ ໄປຕັດອ້ອຍຊ່ວງໜຶ່ງ. ຄືເດ້ເນາະ. ແມ່ນ ພັດຢູ່ໃນສວນອ້ອຍເນາະ ຄືຫັ້ນແຫຼະ. ຄືຣີສອດ ຣີສອດນ້ອຍ. ແມ່ນ. ນັ່ງຕັ້ງໄດ້ພີ່ນ້ອງເອີຍ. ທຳເລພັດໄດ້. ມັນກໍເໝາະຢູ່ໄດ໋ ໝ່ອງນັ້ນກໍໄດ້ ເຮົາຕັ້ງເຮືອນກໍມັນກໍໂອເຄຢູ່ ມັນກໍຄືແບບວ່າ ແບບເຈົ້າຂອງສວນອອກສວນອ້ອຍນີ້ແຫຼະ ໜ້ອຍໜຶ່ງດອກເນາະ. ສົມມຸດວ່າໄປຢູ່ເນາະ ໂອ້ຍ ຕັດອ້ອຍກໍຄືຊິງ່າຍເລີຍ ຍ່າງລົງໄປໂລດ. ມັນກໍຊິໃກ້ເນາະ. ຫັ້ນແຫຼະ ຍັງ ໃກ້ໝ່ອງເຮັດວຽກຢູ່ແຖວນັ້ນກໍໄດ້. ຫັ້ນແຫຼະ. ເຮົາກໍຊອກຫາເບິ່ງເນາະ ໝ່ອງໃດມີວຽກເຮົາກໍໄປໝົດແຫຼະ. ວ່າຈັ່ງໃດ ໂອ້ຍ ຕິດບໍ່? ຫຍັບຂຶ້ນອີກກໍໄດ້ ຄັນວ່ານັ້ນກໍຕິດໃໝ່ກໍໄດ້ ຕິດໃໝ່ກໍໄດ້. ເຮົາຫຍັບຂຶ້ນມາເທິງພີ້ກໍໄດ້ ພີ້ ເຊິ່ງໝ່ອງນີ້. ເອົາໄປແລ້ວເມື່ອວານນີ້ເນາະ ຕົວວານນີ້ເນາະ. ໄປແລ້ວ ເພິ່ນເອົາໄປເຊົ້ານີ້. ໂອ້ຍ ຫົວປິ່ນຫົວວຽນເຊົ້ານີ້ກໍໄດ້. ລູກເພິ່ນແອບ ຜູ້ນ້ອຍນະ ເພິ່ນບໍ່ຢາກສະບາຍເດ້. ເພິ່ນຫຼິ້ນນ້ຳປຽກແລ້ວ ປະເປືອຍຍ່າງມາ. ຢາກປີນກອງຖ່ານ ອັນ ເຮົາໂດນຮ້າຍ ປີນເຮັດຫຍັງມັນຊິເຈື່ອນ ວ່າແລ້ວກໍຄຽດ ແລ້ວໄຫ້ ແລ້ວບັດນີ້ອຸ້ມລູກຫຍິບຖ່ານ. ອ້າຍເນາະ ຫຼືວ່າຊິນັ້ນໄດ້ບໍ່ ມື້ນີ້ໄດ້ເລີກຈັກໂມງນີ້ ເລີກວຽກຈັກໂມງນີ້? ເຮົາບໍ? ຄັນຖ້າເຮົານີ້ກໍໄປຍາມໃດກໍໄດ້ໄດ໋ອ້າຍເອີຍ. ມັນບໍ່ໄດ້ແບບວ່າເຮົາບໍ່ໄດ້ມີເວລາບໍ? ແບບວ່າບໍ່ໄດ້ເຮັດເປັນເວລາ ເພາະວ່າມັນເປັນວຽກເຮົາເອງນະ ວ່າແລ້ວກັນເນາະ. ແມ່ນ. ກໍແບບເມື່ອຍແລ້ວກໍເຊົາ ກໍຄືວ່າຫັ້ນແຫຼະເນາະ ຄັນເຮັດໄວແລ້ວໄວກໍໄດ້ເງິນໄວ ເຖິງແລ້ວກໍ ໄປລູກໃດກໍບໍ່ໄດ້ໄວເດ້ເນາະ. ໂດຍ ຫາກຫົວໜ້າເພິ່ນກໍຢາກໃຫ້ໄວໆແດ່ແຫຼະ ເຮັດໃຫ້ມັນເມື່ອຍ. ເຮົາກໍເຮັດຊ່ຳເຮັດໄດ້ເນາະ. ໂດຍ. ມີຄົນບ້ານນີ້ບໍ່ ຫົວໜ້າ ບ້ານດຽວກັນນີ້ບໍ່? ຄົນບ້ານນີ້ແຫຼະ. ແລ້ວວ່າບໍ່ແສນເຂົ້າມາຊິ ໝາຍເພິ່ນບໍ່ວ່າບໍ່ ຫຼືວ່າ? ບໍ່ວ່າ ເພິ່ນກໍຖາມຢູ່ວ່າ ອັນເພິ່ນມາຫຍັງ ວ່າ ໂອ້ຍ ເພິ່ນມາສຳພາດເບິ່ງນີ້ແຫຼະເຖົ້າເອີຍ ວ່າ. ມາສຳພາດເບິ່ງ ເຮົາກໍບອກເພິ່ນ ການຢູ່ການເຊົາ ເຮົາກໍບໍ່ໄດ້ວ່າມາຊິມາອັນນີ້ດອກພີ່ນ້ອງເນາະ. ເພິ່ນກໍວ່າ ໂອ້ຍ ດີແລ້ວ ເພິ່ນວ່າ ດີຫັ້ນແຫຼະເຖົ້າເອີຍ ວ່າແຕ່ກີ້ແຕ່ກ່ອນເພິ່ນກໍບໍ່ໄດ້ເຫັນວ່າລີ້ຢູ່ນີ້ ເພິ່ນກໍຍັງຫາພໍ້ວ່າ ຢູ່ໃນ ໂອ້ຍ ພີ້ຕິ ຫັ້ນແຫຼະ ຍັງວ່າ ຢູ່ໃນພີ່ນ້ອງ ແຕ່ກີ້ແຕ່ກ່ອນໂລດເຮົາໄດ້ແຕ່ແຍງເພິ່ນ ວ່າບັດນີ້ໂລດເພິ່ນໂລດມາຫາໂລດ ໂອ້ຍ ວ່າດີໃຈ ເຖົ້າເອີຍ ເບິ່ງແນ່ເນາະ ແຕ່ກີ້ເນາະ. ຫັ້ນແຫຼະ ຍັງວ່າ ເບິ່ງໃນຄລິບແລ້ວກໍ ໂອ້ຍ ເຖົ້າເອີຍ ວ່າເພິ່ນຊິບໍ່ມາຮອດເຮົາແດ່ບໍ່ ວ່າ ຜົວຫັ້ນເວົ້າ ຂໍອະນຸຍາດນຳ ໂອ້ຍ ເພິ່ນບໍ່ຊ່ອຍເຮົາດອກເຖົ້າເອີຍ ວ່າເຮົານັ້ນເຮັດວຽກໂຮງຈັກໂຮງງານຢູ່ ເພິ່ນວ່າ ໂອ້ຍ ເວົ້າບໍ່ໄດ້ເຖົ້າເອີຍ ລາງເທື່ອເພິ່ນຄິດເຫັນ ວ່າເວົ້າແນວນີ້ແຫຼະເຮົານະ. ໂອ້ຍເນາະ ບຸນເນາະ ອີ່ຫຼີແຫຼະອ້າຍ ບໍ່ໄດ້ເດ້ ວ່າຮອດ ມັນວ່າຮອດມາເຖິງເນາະ ເວົ້າບໍ່ໄດ້ ເຮັດວຽກໂຮງຈັກໂຮງງານນະ ກໍວ່າບໍ່ປະໝາດ ພໍໄດ້ຢູ່ໄດ້ກິນ ເຮັດໄດ້ຊະ ຄັນຊິວ່າຢາກຕັ້ງເຮືອນຕັ້ງຊານ ຄົນເຮົາກໍ ມັນກໍຕ້ອງມີແດ່ແຫຼະເນາະ ຊິບໍ່ໃຫ້ມີຫຍັງຈະດີ ຊິບໍ່ໃຫ້ຫຍັງຈະດີ ມັນກໍເປັນໄປບໍ່ໄດ້ເນາະ. ມັນກໍຊິບໍ່ໄດ້ຢູ່ໄດ້ກິນ ບັດບໍ່ເຮັດຫຍັງເລີຍ ວ່າຂີ້ຄ້ານແທ້ເນາະ. ແມ່ນນັ້ນແຫຼະ ກໍເລີຍເວົ້າກັບເພິ່ນໄປ ໂອ້ຍ ວ່າ ທຳມະດາແມ່ນບໍ່ແຫຼະ ເຮົາກໍຕ້ອງມີເຮັດແດ່ແມ່ນບໍ່ແຫຼະ. ຄັນແນວບໍ່ເຮັດພັດແຮງວ່າບໍ່ໄດ້ຢູ່ໄດ້ກິນແຫຼະເນາະອ້າຍ. ບໍ່ຊິວ່າ ເອົ້າ ຄັນວ່າບໍ່ເຮັດວ່າ ໂອ້ ບໍ່ມີເດ້ ບໍ່ເຮັດບໍ່ຊ່າງເຂົາວ່າ ເຮັດພຽງເພິ່ນວ່າເນາະ. ມັນໄປແນວນັ້ນເດ້ເນາະ. ອັນນີ້ວ່າ ເຮົາບັດເຮັດວຽກເຮັດງານຢູ່ບັດນີ້ ຄັນ ເຮົາກໍຍັງຊອກຍັງຫາຢູ່ ເພາະວ່າເນາະ ຮອດຍອດເຖິງກໍເພິ່ນຄິດເຫັນເຮົາເນາະ. ແມ່ ຍັງວ່າ ຮອດມື້ຮອດຍາມຫັ້ນແຫຼະພີ່ນ້ອງເອີຍ. ເວົ້າບໍ່ໄດ້ເຖົ້າເອີຍ ວ່າເພິ່ນຄິດຮອດຄິດເຖິງ ກໍບຸນຍັງມີ ວ່າພໍໄດ້ວິດໄດ້ວາງ ເວົ້າກັບເພິ່ນ ເພິ່ນກໍຖາມເດ້ ລູກກໍຖາມ ໂອ້ຍ ເພິ່ນບໍ່ມາແລ້ວແຫຼະ ເອີຍ ເພິ່ນເວົ້າເຊົ້ານີ້ ຂ້ອຍໄດ້ເມຍກໍໄດ້ ລູກກໍຖາມ ລາວບໍ່ມາອີກບໍ່ວ່າ ເພິ່ນຄືບໍ່ໄດ້ວ່າແນວໃດເດ້ເຖົ້າເອີຍ ວ່ານີ້ຫາວ່າ ຕອນແລກກໍຄິດວ່າຊິບໍ່ໄດ້ເຂົ້າມາດອກພີ່ນ້ອງ ມື້ນີ້ກໍໄດ້ວ່າ ກໍໄດ້ແບບວ່າ ຜູ້ໃຫຍ່ເພິ່ນບອກເນາະວ່າໃຫ້ມາຖາມໄຖ່ລາວອີກ ເບິ່ງອີກຢູ່ວ່າຊັ້ນນະ. ໂດຍ. ມີແຕ່ວ່າຄັນວ່ານັ້ນກໍດຽວຊິໄປຖາມທາງນ້ອງດຳເພິ່ນກ່ອນ ແລ້ວກໍຈັກໜ້ອຍ ຄັນວ່າບໍ່ຍາກຫຍັງຊີ້ນະ. ໂດຍ ໂດຍ. ເພາະວ່າໄປໄດ້ຕອນນີ້ກໍໄປໄດ້ເນາະ ໄດ້ເນາະ. ໂດຍ. ຊິພາໄປເບິ່ງຫັ້ນນະ. ໄປໄດ້ ອັນ ຜົວນ້ອງມື້ອື່ນມາ ແຕ່ວ່າມັນ ໄປໄດ້. ບໍ່ ມື້ນີ້ນັ້ນ ອັນເພິ່ນລົງວຽກ ມື້ນີ້ຕອນແລງໄປເຫັນຕອນແລງ ບັນຍາກາດຕອນແລງໆໂລດເນາະ. ເນາະ ໂດຍ. ສະພາບເຮືອນຊານກໍຄືເວົ້າແຫຼະ ມັນກໍບໍ່ຄືຄົນຢູ່ແຫຼະພີ່ນ້ອງເອີຍເນາະ. ຄັນເຮົາໄປ ເຮົາກໍໄປກວດອະນາໄມເອົາ ມັນກໍ ແມ່ນຫັ້ນແຫຼະ ໄດ້ຢູ່ເນາະ. ເຮືອນກໍ ວ່າຈະໃຫ້ໄປຖາງຫຍ້າພຸ້ນມື້ນະ. ໂອ້ ໃຫ້ໄປຖາງ ເຮົາກໍໄປຖາງຫຍ້າ ຈູດຈົນວ່າຫຍ້າຄົນກໍລຸກກົວ ບໍ່ມີຄົນຮັກສາເນາະ. ແມ່ນໄດ໋ອ້າຍເອີຍ. ໂອ້ຍ ກົກມ່ວງກໍມີເປັນວ່າ ເປັນຫຼອກເດ້. ຄືເວົ້າເຮືອນ ເວົ້າພື້ນເຮືອນ ຄືນ້ອງເຮົາຢູ່ເທິງນະ ມັນຮົກ ແລ້ວກໍຂຶ້ນໄປຖາງເດ້ເຮົານະ. ຫຼ້າເອີຍ ງູຊິຕອດເຈົ້າ. ຮ້າຍ ຮ້າຍເອີຍ. ເຮີ້ຍ ລາວກໍເປັນນ້ອງກັນບໍ່? ເປັນນ້ອງກັນກັບເຈົ້າເລີຍບໍ່? ໂດຍ. ຄືວ່າລູກແມ່ດຽວກັນນີ້ມີສາມຄົນ. ອໍ ແຕ່ຜູ້ເອື້ອຍກົກນ້ອງນີ້ເພິ່ນຊິຄົນລະພໍ່. ນ້ອງກັບເພິ່ນນີ້ພໍ່ດຽວກັນ. ອໍ ຜູ້ນີ້ພໍ່ດຽວກັນ. ໂດຍ. ອໍ ຄົນກໍບໍ່ຢາກເຕັມປານໃດແດ່ ແຕ່ຍັງນ້ອຍ ກິນທຽນກິນຢາງອ້າຍເອີຍ. ບໍ່? ໂດຍ ກິນແຫ້ນກິນສີ ເພິ່ນທາແຖວໂຮງຮຽນນີ້. ລາວຫັ້ນໄດ໋ ແຕ່ລາວຍັງນ້ອຍບໍ່? ໂດຍ ກິນແລ້ວກະຄົນບໍ່ເຕັມແບບນີ້ແຫຼະ ຢູ່ນຳພໍ່ເຖົ້າເນາະ. ເປັນຈັ່ງຊີ້ຕັ້ງແຕ່ນ້ອຍພຸ້ນແມ່ນບໍ່? ໂດຍ ບັດເພິ່ນໃຈຮ້າຍເພິ່ນກະຕົບກະຕີ. ກໍຍັງດີ ແຕ່ວ່າລາວ ນະຕອນນີ້ນະ ລາວກໍຍັງໂອເຄຢູ່. ໂດຍ ເນາະ ກໍຍັງຖືວ່າດີເຕີບ. ລາວຮູ້ຈັກເຮັດໃດ ຮູ້ຈັກເຮັດວຽກ ໄດ້ ເພິ່ນດຸ ເພິ່ນເຮັດວຽກນະ ຄັນຖືກໃຈເພິ່ນ. ລາວວ່າ ບໍ່ໄດ້ຢາກເຮັດໄດ້ວ່າລຸລະວ່າລາວ ກໍມ່ວນນຳລາວຢູ່ວານນີ້ເນາະ. ຫາກເຮັດນຳໝູ່ນີ້ບໍ່ເຮັດໄດ໋. ເອີ ຢາກເຮັດແບບຜູ້ດຽວໂລດເນາະ. ຄົນຢາກຢູ່ຜູ້ດຽວເດ້ອ້າຍເອີຍ ບໍ່ຖືກໝູ່ໄດ໋. ຄືຢູ່ກັບເຮົາ ລາວບໍ່ມັກເດັກນ້ອຍເດີ ລາວເປັນອັນນັ້ນຢູ່ ຫາກບໍ່ມັກເປື້ອນໄດ໋. ບໍ່ມັກເດັກນ້ອຍນີ້ ເອື້ອຍກົກນີ້ເຄີຍຮັບເພິ່ນໄປຢູ່ນຳ ເອື້ອຍກົກເພິ່ນມີລູກນ້ອຍສີ່ຄົນ ຢູ່ບໍ່ໄດ້ເອື້ອຍ ເຮົາຢູ່ບໍ່ໄດ້ ລາວວ່າ ເຮົາບໍ່ມັກເດັກນ້ອຍ ເພິ່ນວ່າ. ເອື້ອຍກໍເລີຍວ່າ ດຳເອີຍ ວ່າບໍ່ມັກກໍເຮັດຈັ່ງໃດ ເຮົາໄປຢູ່ນຳໝູ່ກໍອົດເອົາອີ່ຫຼ້າເອີຍ ວ່າເວົ້າໃສ່ເພິ່ນຫັ້ນນະ. ເຮົາກໍຄ່ອຍບອກລາວເນາະ. ແມ່ນ. ກໍຍັງດີ ຖ້າວ່າເຮົາເວົ້າ ເຮົາວ່າຫຍັງກັນ ເຮົາກໍເວົ້າມ່ວນເວົ້າຫຍັງໄປນຳລາວຫັ້ນແຫຼະ ພີ່ນ້ອງເອີຍເນາະ. ໃຫ້ຢູ່ແລ້ວກໍແບບວ່າຮັບຜິດຊອບຕົວລາວເອງເນາະ ໄດ້ ຫາຢູ່ຫາກິນໄປ ຮັບຜິດຊອບຕົວເອງໄດ້. ກໍເຮົາໄດ້ຊ່ອຍກໍແຕ່ບາງເທື່ອບາງຄາວ ຄັນມີກໍແບ່ງເນາະ ເຮັດໄດ້ຊະ. ແມ່ນ ແມ່ນ ດີແລ້ວເນາະ. ເຈົ້າຖາມລາວວ່ານີ້ ເຈົ້າຢາກໄດ້ຫຍັງວະ ຢາກໄດ້ແຕ່ເຂົ້າຢ່າງດຽວລະວະ. ເພິ່ນມາສອນຢູ່ ໄດ້ເຂົ້າ. ປົກກະຕິແລ້ວແຫຼະເນາະ ຄືເຂົ້ານີ້ກໍມັນເປັນຫຼັກຢູ່ແລ້ວແມ່ນບໍ່ແຫຼະ ພີ່ນ້ອງເອີຍ. ຂາດເຂົ້ານີ້ ຫ້ວຍ ມັນ ນ້ອງພັດບໍ່ທ່ວງບໍ່ທັນ ກໍພໍໄດ້ປັນກັນກິນຫັ້ນນະ. ຫາກລາວດຸໄດ໋ ລາວໄປຕັດອ້ອຍຮັບຈ້າງ ແລ້ວກໍໄວໆໄດ໋ ໄດ້ມື້ 100 ປາຍມັດພຸ້ນໄດ໋ ໄວລາວ. ເຮົາຫັ້ນຍັງບໍ່ໄດ້ຄືເພິ່ນໄດ໋ ລົກກ້າລົກມຸງຄືກັນ ລາວໄວໆໄດ໋. ໄປດຳນາຮັບຈ້າງ ຄັນຖືກໃຈແລ້ວກໍຊ່ອຍເຂົາໄດ້ອ້າຍເອີຍ ຊ່ອຍລ້າໆ ບໍ່ໄດ້ເອົາເງິນເອົາຄຳ. ເອື້ອຍວ່າ ດຳເອີຍ ວ່າ ຊື້ M100 ຊື້ເປັບຊີໄປສູ່ເຂົາກິນ ແລ້ວເພິ່ນໄປຊ່ອຍເຂົານະ ແມ່ຍ່າເຮົາ ພໍ່ປູ່ເຮົາ ເພິ່ນເວົ້າ. ເອື້ອຍລະວ່າ ຫຼ້າເອີຍ ຈົ່ງເງິນໄວ້ແດ່ເດີ ເວົ້າໃຫ້ເພິ່ນ. ໂອ້ຍ ຜູ້ບ່າວເຮົາໄດ໋ ເພິ່ນວ່າ ເນາະ. ແລ້ວກໍເວົ້າຫຼາຍກໍບໍ່ໄດ້ ຄົນແນວນັ້ນເນາະອ້າຍ ມີແຕ່ປ່ອຍໄປຕາມທາງເພິ່ນຫັ້ນແຫຼະ. ໄປຊະເນາະ ອັນນ້ອງມີແຕ່ໃຫ້ເພິ່ນ ຄຳວ່ານັ້ນກໍຈັກໜ້ອຍພີ່ນ້ອງເອີຍເນາະ ດຽວ ແຕ່ວ່າດຽວຊິໄປຫາອັນນັ້ນກ່ອນເດີ. ໂດຍໆ ໄປຫານ້ອງດຳກ່ອນ ແລ້ວກໍຈັ່ງຊິ ພໍດີແລ້ວ ຖ່າຍຄລິບນ້ອງດຳແລ້ວກໍຊິພານ້ອງໄປເບິ່ງ ເລີຍເນາະ. ໂດຍໆ ແລ້ວດຽວໄປນຳບໍ່ແຊນນີ້ແຫຼະເນາະ. ໂດຍໆ ດຽວຊິພາໄປເບິ່ງ ແລ້ວກໍຊິມາສົ່ງ ພີ່ນ້ອງເອີຍ. ສະບາຍດີ. ໂດຍໆ ໄປ ດຽວຊິໄປເອົາເຂົ້າຕົ້ມຂະໜົມໃຫ້ທາງນ້ອງໆເພິ່ນກ່ອນເນາະ. ເພິ່ນແຮງຖາມຫາ. ຊິແນວມາຕ້ອນເພິ່ນຢູ່ມື້ນີ້ພີ່ນ້ອງເອີຍ. ຊື້ເຂົ້າມາໃຫ້ນ້ອງດຳເພິ່ນຢູ່ເດ້. ຊື້ເຂົ້າອັນ ອັນ ລາວວ່າລາວຊິມາອີກຢູ່ ເພິ່ນວ່າ. ລາວເວົ້າວ່າເຮືອນຮົກ ເຮົາໂລດອະນາໄມເຮືອນວ່າ ດຳເອີຍວ່າ. ນີ້ເນາະ ນັ້ນໝ່ອງນອນເນາະ. ນີ້ແຫຼະ ຢູ່ນີ້ນອນ ນີ້ແຫຼະ ນີ້ ນອນກໍຂໍອະນຸຍາດເດີ. ຮົກກວ່າເກົ່າເດ້ມື້ນີ້ ລູກສາວ ຮົກກວ່າເກົ່າ. ທຳມະດາພີ່ນ້ອງເນາະ ຄົນຢູ່ມັນກໍຕ້ອງແນວນີ້ແຫຼະເນາະ. ເຮົາກໍແບບແນວເດັກນ້ອຍເນາະ ເດັກນ້ອຍ ມີເດັກນ້ອຍມັນກໍ ຫຼິ້ນຂີ້ຕົມປຽກ ແລ້ວກໍປ່ຽນເຄື່ອງ. ໂດຍ. ເສື້ອຂາວໂຮງຮຽນນັ້ນ ເຂົາເກັບໃຫ້ແລ້ວກະ ໂອ້ຍ. ເກັບແລ້ວກໍບໍ່ແລ້ວເດ້ເນາະ. ຕຸຍ່າເອົາຂະໜົມມາ ມາພີ້ ມາພີ້ ມາຫາແມ່ມາ. ໂດຍ ສະບາຍດີ. ສະບາຍດີນະແມ່ລູກ. ດີ ມັນກໍສະບາຍດີນະແມ່. ເອົາເວີຍ ບໍ່ໄດ້ຖືກກັນ ບໍ່ ໃຫ້ຫຼິ້ນນຳກັນຢູ່ເນາະ. ໂດຍ ໄປໂຮງຮຽນກັນສອງເຖົ້າເພິ່ນນີ້ແຫຼະ ພໍ່ແມ່ໄປຮັບຊ້າຫຼິ້ນນຳກັນ. ມື້ນີ້ບໍ່ໄດ້ໄປບໍ່ມື້ນີ້ ຫຼືວ່າເລີກແລ້ວ? ອັນ ມື້ນີ້ຫັ້ນບໍ່ໄດ້ໄປຕອນແລງນະ. ອໍ ໂດຍ ໂດຍ ອັນ ບ່າວຊື້ນີ້ແຫຼະ ນົມມາຕ້ອນເດີ. ຂອບໃຈເດີ. ໃຫ້ເຈົ້າຢູ່ດີມີແຮງ ເດີ ແບ່ງກັນກິນເດີ ແບ່ງກັນກິນ. ເອົາ ມີແຕ່ຈັ່ງຊັ້ນແຫຼະເດີນ້ອງເດີ. ໂດຍໆ ດຽວຈັກໜ້ອຍບ່າວແສນຊິພາໄປເບິ່ງອັນເຮືອນຫັ້ນແຫຼະເນາະ. ໂດຍ ໂດຍ ວ່າເປັນຈັ່ງໃດ ແລ້ວກໍຈັ່ງຖາມໄຖ່ອີກເທື່ອໜຶ່ງ ພີ່ນ້ອງເອີຍ. ໂດຍ ຊິພາໄປເບິ່ງກ່ອນ ກໍຍັງບໍ່ທັນໄດ້ຄ່ຳປານໃດດອກ ພໍດີແລ້ວ ຍັງບໍ່ຮ້ອນປານໃດ. ພໍດີແດດອອກ. ເອົາ ໂອເຄເດີເນາະ. ໂດຍ ໂດຍ ສະບາຍດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍທາງບ່າວແສນຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ຕິດຕາມເບິ່ງໃນຄລິບຕໍ່ໄປເນາະ ດຽວບ່າວແສນຊິພາທາງນ້ອງເພິ່ນໄປເບິ່ງເຮືອນທີ່ວ່າທາງເຮົາຊິໃຫ້ເພິ່ນໄປພັກໄປເຊົາໄປຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ຖ້າຟັງຄຳຕອບຈາກເພິ່ນວ່າຊິຈັ່ງໃດເນາະ. ໄປພີ່ນ້ອງເອີຍ.